Đi. Nhá, hai cậu lớn đó khốn nồng à? Hai cậu ác cậu lớn đó khốn nồng à? Đi. ເຫັນອ້າຍນຶກບໍ່? Đi. ໃຫ້ນ້ອງຊົງ Nó khốn nồng à? ໃຫ້ນ້ອງຊົງເປັນຕາກ້ອງໃຫ້ພີ່ນ້ອງເນາະ ເພາະວ່າບ່າວນຶກມາຜູ້ດຽວເນາະ. ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປເຊັ່ນເກົ່າເໝືອນເຄີຍ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງຫຼ້າເນາະ ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີເນາະ. ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ ສະບາຍດີ. ໃສ່ ມາຫານ້ອງຫຼ້າແລ້ວກໍຕ້ອງກະກຽມຂະໜົມມາຫຼາຍໆຈັກໜ້ອຍແດ່ເດີເນາະ. ເດັກນ້ອຍ ນ້ອງຫຼ້າມີລູກຫຼາຍ. ມາ ມາ ເອີ້ນມາດູ ເອີ້ນມາດູ ຢູ່ໃສ? Kì nó khốn nồng kì. Nè, ra. Ra. ເອົາ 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 ມານີ້ ບລັອກອັນນີ້ເດັກນ້ອຍ. ເອົາຂະໜົມນະ. ເອົາ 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 ເອົາຂະໜົມ. ຕົວເອົາຂະໜົມ ໃຫ້ນ້ອງຫຼ້າກ່ອນ. ໃສ່ ອັນນີ້ໃຫ້ເດັກນ້ອຍເອົາກ່ອນນະ. ແປັບໜຶ່ງນະ ໄປໃຫ້ເອື້ອຍຫຼ້າກ່ອນເດີ ເອື້ອຍຫຼ້າຊິແຈກ. ຂອບໃຈເດີ. ຫຼານໆອີກໜ້ອຍນະ. ເອົາ ຂອບໃຈ. ເອົາ ເຈົ້າຊິເຈ ເອົາຂະໜົມ. ຂອບໃຈ. ເຂົ້າໃຈ. ໂອ້ ເຂົ້າໃຈ ບໍ່ແມ່ນຂອບໃຈຊ້ຳ ເຂົ້າໃຈ. ອ້າວ ໂດຍ ມານີ້ ປິ່ນມານີ້ກໍໄດ້ນ້ອຍ ນ້ອງຊົງ. ຂອບໃຈ. ໂດຍ ໄອ້ຄຳນ້ອຍນີ້ນະ. ໂດຍ ປາດໂທ້ ບໍ່ໜາວນີ້ ຄືວ່ານຸ່ງເສື້ອຜ້າຄືວ່າສັ່ນແທ້. ໂດຍ ອ້າວ ຂະໜົມບໍ່ຄືກັນເດີ ມີສີຫຍັງ ສີອ່ອນກັບສີຂຽວ. ຍັງພະເອກນີ້ ເອົາ ໂດຍ ຍັງຜູ້ໃດນະ? ນີ້ ພໍຢູ່ບໍ່ ເບິ່ງກ່ອນເດີ. ໂອ້ຍ ບໍ່ໜາວນີ້ ຄືວ່ານຸ່ງຊົງສັ່ນຢູ່ເດ. ອ້າວ ອ້າວ ຈັບ ເອົາ ເອົາ ໃສ່ ຍັງຜູ້ໃດ? ປາດີນີ້ ປາດາເດ້. ໂອ້ ກະຕ່າຊິບໍ່ຕົກ. ໃສ່ ໝົດແລ້ວບໍ່? ໝົດແລ້ວເດ້. ໝົດແລ້ວ. ອ້າຍ ຍັງນາງເອກນີ້ ເປັນຕາກ້ອງ. ສະບາຍດີແມ່ນ້ອງຫຼ້າເດີ. ສະບາຍດີ. ໂດຍ ໃສ່ ໝົດແລ້ວບໍ່? ເດັກນ້ອຍນະ. ໝົດແລ້ວ. ໝົດແລ້ວ. ໂດຍ ໃຊ້ຂອງຈອດທ້າຍແລ້ວ. ນ້ອງຫຼ້າ ອາບນ້ຳແລ້ວຫວາ? ຍັງ. ອາບບໍ່ມື້ນີ້ນະ? ອາບ. ອ້າຍບໍ່ອາບ ຢອກໄປຊື້ຂີ້ຝຸ່ນເຕັມ. ແມ່ນ. ມື້ນີ້ບ່າວນຶກກໍໄປໃນເມືອງມາພີ່ນ້ອງເນາະ ກັບມາຫານ້ອງຫຼ້າ ໃຫ້ນ້ອງຫຼ້າໄປ ຫຍັງເກາະ ໃຫ້ນ້ອງຫຼ້າພາໄປຢ້ຽມຢາມເບິ່ງອັນແມ່ເຖົ້າເພິ່ນເນາະ ຍ່າງບໍ່ໄດ້ໄປບໍ່ເປັນເນາະ. ເມື່ອກີ້ນີ້ກໍໄປແລ້ວເນາະ ກໍເລີຍກັບມາຫຼິ້ນນຳນ້ອງຫຼ້າເນາະ. ໂດຍ. ມາແຈກຂະໜົມໃຫ້ລູກນ້ອງຫຼ້າ ລູກນ້ອງຫຼ້າ ລູກນ້ອງຫຼ້າຫຼາຍ. ໄປເບິ່ງ ໂອ້ ອາບນ້ຳຢູ່ນີ້ ເບິ່ງ ຖ່າຍພຸ້ນດູ ນ້ອງຊົງ. ນີ້ ອາບນ້ຳເຢັນໆ ເຢັນດີບໍ່? ເຢັນ. ເຢັນ ໜາວເນາະ. ໜາວ ແມ່ນ. ນ້ອງຫຼ້າອາບ ຕົ້ມນ້ຳອາບບໍ່ ຫຼືຈັ່ງໃດ? ບໍ່ ອາບແບບນີ້ເລີຍ. ອາບແບບນັ້ນເລີຍ. ແມ່ນ. ສົດໆເລີຍ. ແມ່ນ. ເຢັນເນາະ ແຕ່ອ້າຍກໍຍັງບໍ່ໄດ້ຕົ້ມນ້ຳເທື່ອ ມີແຕ່ເອື້ອຍລີຕົ້ມ ຕົ້ມນ້ຳອາບ. ໂທ້ ນ້ອງຫຼ້າຈັກຕອກເຮັດຫຍັງ? ມັດຫຍັງ? ຈັກໄວ້ໄດ້ໝາກມັນແກ້ວນີ້. ມັນແກ້ວເນາະ. ໂດຍ. ບໍ່ ອັນນັ້ນເນາະ ບໍ່ ມ້ຽນບໍ່? ມ້ຽນ. ມ້ຽນເລີຍເນາະ. ໂດຍ. ຈັ່ງນັ້ນມັນຖືກໝອກກະປຽກຄືເກົ່າເດ້. ຈັກໜ້ອຍນີ້ກະໝອກຕົກແຫຼະ. ແມ່ນ. ໝອກຕົກແລ້ວກະ ໂອ້ ເຢັນ ເຢັນໆ ອາກາດເຢັນໆຈັ່ງຊີ້ ມີແຕ່ກິນເຫຼົ້າເນາະ ຢູ່ຖຽງນາ. ນ້ອງຫຼ້າບໍ່ເຄີຍກິນເຫຼົ້າເລີຍເນາະ. ບໍ່ ເຄີຍຊີມບໍ່? ເຄີຍຊີມ ບໍ່ເຄີຍກິນ. ສາມມັດນະ ເຮັດສາມມັດນະ ແມ່ນບໍ່? ນ້ອງຫຼ້າ ຮະ? ສີ່ມັດເນາະ. ໂດຍ. ອ້າຍບໍ່ໄດ້ເບິ່ງ. ມັດມັນແກ້ວຂາຍໄດ້ເງິນ ແລ້ວກໍຊື້ເຂົ້າກິນ. ແມ່ນ. ນ້ອງຫຼ້າ ຫັກເຂົ້າໂພດແລ້ວລະບໍ່? ແລ້ວ. ໄດ້ຈັກລ້ານນະ? ໄດ້ເງິນມາ ຍັງກັບໄປຄືນໄປໝົດລະ. ຮະ? ໄດ້ເງິນມາ ຍັງກັບຄືນໄປລະ ໃຊ້ໜີ້. ໃຊ້ໜີ້. ແມ່ນ. ໄດ້ເທົ່າໃດຊັ້ນນະ? ໄດ້ຈັກລ້ານ? ໄດ້ກໍປະມານ 17 ຫັ້ນແຫຼະ 17 ລ້ານ. 17 ລ້ານ. ໂດຍ ແຕ່ວ່າ ທັງໝົດເລີຍ? ແມ່ນ ທັງໝົດເລີຍ 17. ນ້ອງດວງໃຈມາເຮັດຫຍັງເນາະ? ຮະ? ມາລີດ. ນີ້ ໄດ້ຫ້າມັດຕິ? ສີ່ມັດເນາະ? ສີ່. ໂອ້ ງາມ ງາມຄືເຈົ້າຂອງ. ໂອ້ຍ ສອງແມ່ລູກນີ້ເຮັດຫຍັງນະ? ສະບາຍດີ ນ້ອງດວງໃຈ. ໂອ້ຍ ສະບາຍດີ. ມາເຮັດຫຍັງນະ? ລາກຳລັງເປັນນາງເອກຢູ່ເຫັນບໍ່? ມາເຮັດຫຍັງນະ? ຊິພາກັນໄປຫາຜູ້ບ່າວເນີ ຮະ? ມາຂໍເບິ່ງຊຸດລະ. ຊຸດແນວໃດ? ຊຸດມົ້ງຫວາ? ເອົາມາເບິ່ງເລີຍ ເອົາມາເບິ່ງເລີຍ ໃຫ້ FC ເບິ່ງນຳເດ້ເນາະ. ອໍ ເຫັນເຂົາຂາຍຢູ່ນ້ຳປຸຍງາມໆ ກໍຢູ່ໄຊຍະກໍງາມ ແຕ່ລາຄາອາດຈະແພງ ແຕ່ກໍມັນກໍຂຶ້ນກັບ 600,000 ປາຍຫວາ? ໂອ້ ມີເງິນຄືນ້ອງດວງໃຈແທ້ ຕ້ອງເອົາລາຄາຫຼັກແສນນະ ເອົາຫຼັກລ້ານພຸ້ນ 2-3 ລ້ານພຸ້ນ. ຮະ? ເຫັນນ້ອງດວງໃຈເດ້ເນາະ ເຄີຍ ອ້າຍເຄີຍຖ່າຍນ້ອງຢູ່ເນາະ ຢູ່ສະໄໝຕອນນັ້ນເນາະ ໄດ້ 7 ເດືອນ. ແມ່ນໆໆ ແຕງໂມ ແຕງໂມໄປໃສແລ້ວ? ຮະ? 18 ຫວາ? ໂອ້ ລາວເອົາຜົວແລ້ວບໍ່? ຈະ ຊ່ວຍໄປຊິ ຊ່ວຍໄປຊິ ໄປ ໂອ້ ໄປຊິ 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 ເບິ່ງດູ ໄປຊິ ໄປຊ່ວຍ ໄປ ໄປ ໄປຊິ ມາເບິ່ງດູ ຊຸດມົ້ງນ້ອງລານະ ງາມບໍ່? ນ້ອງລາຊື້ເທົ່າໃດເກາະ? ຕົວນີ້ນະ ຕົວນີ້ແມ່ນ 800,000 ນ້ອງລາຊື້ 800,000 ພີ່ນ້ອງ ປະມານ 1,000 ກວ່າບາດ. 800,000 1,000 ກວ່າ ປະມານ 1,300 400 ນີ້ລະ. 400,000 ຊ່ວຍໄປຊິ ໄປ ຊ່ວຍໄປຊິ ໄປ ປິ່ນມາທາງນີ້ດູ ນ້ອງລາເບິ່ງດູ ເບິ່ງດູ 400,000 ໂອ້ ກຽມຊິຫຼິ້ນບຸນກິນຈຽງແລ້ວພີ່ນ້ອງເນາະ. ມັນຄືມີຫຼາຍຊຸດຕົວນີ້ ມີຫຼາຍຊຸດກໍ ມີຫຼາຍຊຸດເນາະ ໂດຍ ໂທ້ ຕົວນີ້ ຂອງຜູ້ຊາຍບໍ່ມີເນາະ? ມີ ມີຢູ່ ແຕ່ນ້ອງລາບໍ່ໄດ້ຊື້ ບໍ່ໄດ້ຊື້ ຍັງບໍ່ມີຄູ່ເທື່ອເນາະ. ໂດຍ ນ້ອງລາບໍ່ມີຄູ່ເທື່ອ ກໍເລີຍບໍ່ຊື້ເທື່ອ. ຕົວນີ້ແມ່ນ ລອງເບິ່ງອັນຕົວສີອັນນັ້ນດູ ເບິ່ງໄດ້ ເປັນລາຍດອກໄມ້. ໂດຍ ງາມ ລາຍດອກໄມ້ ຮະ ໄດ້ ອັນນີ້ນະ ຊື້ເອົາ. ອັນນີ້ແມ່ນໂສ້ງຫວາ? ນີ້ແມ່ນໂສ້ງ. ເອົ້າ ນ້ອງລານຸ່ງໂສ້ງແບບນີ້ເລີຍ? ໂດຍ ນຸ່ງແບບນີ້ ຄືບໍ່ນຸ່ງແບບເປັນອັນຫຍັງເກາະ ກະໂປງຫັ້ນນະ. ເອີ ກະໂປງກໍມີ ປິວໄປວ່າ ກະໂປງ ເຫັນເຂົາເຕັ້ນຕິກຕັອກ ຫຼິ້ນຕິກຕັອກ. ເຮົານຸ່ງໂສ້ງ ແຈ້ງດີບໍ່ ເຮົານຸ່ງຕົວນີ້ໂປະ ເບິ່ງດູ. ໂອ້ຍ ຄືວ່າມືດແທ້ ດຽວໆ ຄັນມັນມືດລະນ້ອງ ຈັ່ງຊີ້ເດີ ນີ້ກໍໄດ້ ຄັນມັນມືດແລ້ວ ນ້ອງຈິ້ມໜ້າຈໍນີ້ເດີ ເບິ່ງດູ. ອັນນີ້ແມ່ນອີ່ຫຍັງນີ້ນະ? ຕົວນີ້ແມ່ນເຮົານຸ່ງໂສ້ງ ແລ້ວເຮົານຸ່ງຕົວນີ້ ອັນນີ້ເຂົາເອີ້ນວ່າເຊ. ເອີ ອັນນີ້ເຂົາເອີ້ນວ່າເຊ. ໂດຍ ອັນນີ້ແມ່ນເງິນແທ້ບໍ່ນີ້ນະ? ປອມ. ຫຼຽນແທ້ບໍ່? ປອມບໍ່? ປອມຊື່ໆ ຫຼຽນໜ້ອຍ. ບໍ່ໜັກເນາະ. ບໍ່ ບໍ່ໜັກ. ເຂົາເຮັດໃຫ້ມັນງາມຊື່ເນາະ. ໂດຍ ເຮັດມັນງາມຊື່ໆ. 800,000 ກີບ ງາມພີ່ນ້ອງ ງາມ ງາມ. ຜູ້ໃດຢາກມີຄູ່ແລ້ວກະມາຕອນບຸນກິນຈຽງ. ແມ່ນ. ນ້ອງລາ ໄດ້ຍິນອັນເຂົາວ່າ ຄືຢູ່ຫວຽດນາມນີ້ ຄືບໍ່ມີແບບເຂົາເຈົ້າແບບຜູ້ຊາຍຫັ້ນນະ ໄປອຸ້ມເອົາຜູ້ຍິງຫັ້ນນະ ແລ່ນ. ອຸ້ຍ ຫວຽດນາມນະ ມີບໍ່? ຄົນມົ້ງຫວາ? ແມ່ນ ມົ້ງຫວຽດນາມນະ. ມີ ມີຢູ່ເນາະ. ແມ່ນ ເຫັນເຂົາເອົາລົງທີວີຢູ່ເດ້. ເອີ ບາຍບາຍ. ບາຍບາຍ. ນ້ອງດວງໃຈ ນ້ອງດວງໃຈ ພໍ່ລາວກໍເປັນຊົນເຜົ່າໄປຄືບ່າວນຶກເນາະ ແລ້ວແມ່ຂອງນ້ອງລາກໍເປັນຊົນເຜົ່າໄປຄືບ່າວນຶກເລີຍ. ນ້ອງລາໄປມ້ຽນກ່ອນເດີ. ໂດຍ ໂດຍ. ຜູ້ນີ້ໄດ້ຂະໜົມແລ້ວບໍ່? ເນາະ ນີ້ເດ້ ໄດ້ຂະໜົມແລ້ວບໍ່ນີ້? ໄດ້ແລ້ວ ຍັງບໍ່ໄດ້ເທື່ອ. ຊື້ຢາໃຫ້ພໍ່ໜຶ່ງ. ເອົາ ເອົາຂະໜົມ ຊື້ຢາໃຫ້ພໍ່ເນາະ. ອ້າວ ໂດຍ. ແຈ້ງດີບໍ່? ອ້າຍຫຼໍ່ບໍ່? ອ້າຍນຶກຫຼໍ່ບໍ່? ນ້ອງລາຊິເຮັດຫຍັງນະ? ເຮັດກິນ ເຮັດກິນບໍ່? ເຮັດກິນເລີຍ. ເບິ່ງນ້ອງລາເຮັດກິນກ່ອນເນາະ ທ່ານຜູ້ຊົມ ຂອບໃຈ. ເບິ່ງນ້ອງລາເຮັດກິນກ່ອນບັດນີ້. ປຶບ ໂດຍ ສະບາຍດີໝົດທຸກຄົນເດີ. ໂດຍ ສະບາຍດີແມ່ເຖົ້າ. ສະບາຍດີອ້າຍເດີ. ອ້າຍນ້ອງຫຼ້າບໍ່? ບໍ່ ອັນນີ້ແມ່ນ ຫຼານ ຫຼານ. ໂດຍ ຈັກປີແລ້ວ? ເດັກນ້ອຍຢູ່ເນາະ. ເປັນຫຼານອ້າຍນຶກຊ້ຳ ອ້າຍນຶກເຖົ້າແລ້ວ. ນ້ອງຫຼ້າ ລູກເອື້ອຍ ລູກເອື້ອຍ ຫຼານລູກເອື້ອຍເນາະ. ນ້ອງຫຼ້າຊິເຮັດເມນູ. ອຸ້ຍ ປ້າ ໂຕໃຫຍ່ແທ້ ໂຕລະໂລເດເນາະ. ໂລປາຍ ໂລປາຍເນາະ. ເພາະວ່າອັກນ້ຳແລ້ວມັນໄຫຼໄປນອກຫັ້ນແດ່ ແລ້ວກໍວ່າປ່ອຍເອົາ. ໂດຍ ມີແຕ່ຊື້. ອໍ ໂຕໃຫຍ່ຄັກ. ຈັກຄົນກິນນຳກັນນະ? ກະຫ້າຫົກຄົນແຫຼະ. ຫ້າຫົກຄົນ. ແມ່ນ. ນ້ອງຊົງກໍກິນນຳບໍ່? ແມ່ນຫຍັງ? ເອົາກ່ອນ. ດັງໄຟຢູ່ນອກ. ດັງໄຟຢູ່ນອກ. ໂອ້ ໜາວ ດັງໄຟຢູ່ນອກ. ອຸ້ຍ ຢາກ ອາກາດມັນໜາວ ດູແລຕົວເອງໃຫ້ດີ. ນ້ອງຫຼ້າບໍ່ໄດ້ຮ້ອງເພງບໍ່ ບຸນກິນຈຽງນະ? ຟ້ອນ ສຽງບໍ່ດີ ໄດ້ແຕ່ຟ້ອນ. ຟ້ອນເນາະ. ໂດຍ ຟ້ອນຢູ່ນຳປຸ້ຍເດີປີນີ້. ໂອ້ ອ້າຍນຶກໄປນອນຢູ່ຈັກ 2 ເດືອນກ່ອນນຳປຸ້ຍ. ໄດ້ ນອນຖ້າ ໄປເລາະເບິ່ງຜູ້ສາວມົ້ງເນາະ. ນຸ່ງຊຸດມົ້ງງາມໆ. ຊິເຮັດແນວໃດນີ້ນະ? ແກງຫວາ? ແກງ ແກງເອົາເນາະ. ໂດຍ ແກງແຕ່ປາບໍ່ ຫຼືວ່າໃສ່ຜັກບໍ່? ແກງປາລະລະ. ແກງປາລະລະ ແລ້ວກໍໃສ່ຜັກຫອມນີ້ຊະ. ໂດຍ ໂດຍ. ນ້ອງລາວວ່າຂາຍເຂົ້າໂພດໄດ້ເງິນ 17 ລ້ານ ແຕ່ໃຊ້ໜີ້ໝົດ ຍັງຈັກລ້ານ? ຍັງເຫຼືອຈັກລ້ານ? ບໍ່ເຫຼືອເລີຍ ນ້ອງລາວກໍຍັງບໍ່ໄດ້. ໂອ້ ບໍ່ມີເງິນໄປຫຼິ້ນບຸນກິນຈຽງຊ້ຳຕິ? ແມ່ນ ຍັງແຕ່ 2 ລ້ານ ແລ້ວພໍຊື້ເຂົ້າກິນແລ້ວ. ເອົາ ນ້ອງລາຊື້ເຂົ້າກິນ 2 ລ້ານໄດ້ແຕ່ຫົກເປົາ. ຈັກເປົາ? ຫົກເປົາ. ແມ່ນ. ແລ້ວກໍຈະໄດ້ຊອກເງິນຊື້ຕື່ມແດ່. ນ້ອງລາຊື້ກິນເຂົ້າເນາະ ຂາຍເຂົ້າໂພດ ໃຊ້ໜີ້ເບິດວ່າຊັ້ນ. ມັນຍັງເຫຼືອ 2 ລ້ານ ແລ້ວກໍຊື້ເຂົ້າໄດ້ ເຂົ້າເປືອກຫົກເປົາວ່າຊັ້ນ ແມ່ນບໍ່? ແມ່ນ ແມ່ນ. ຕໍ່ໄປນ້ອງລາກໍຊິໄປຫາເງິນຮັບຈ້າງ ຫາຊື້ເຂົ້າກິນເນາະ. ຫາເງິນຊື້ເຂົ້າກິນ. ຈະໄປເຮັດຈ້າງແລ້ວບັດນີ້. ພັກແລງເນາະ. ແມ່ນ. ພັກແລງບໍ່ໄປຫາເງິນຄືນ້ອງປາຍົງ ໄປຫຼວງພະບາງພຸ້ນ. ກໍຢາກໄປຢູ່ ແຕ່ຢ້ານບໍ່ໄດ້ໄປ ໄດ້ເຝົ້າພໍ່ແມ່ແດ່. ນ້ອງລາມັກເຜັດຫຼືບໍ່ເຜັດນະ? ປະເພດອາຫານນະ? ບໍ່ເຜັດ ເພາະວ່າເມັດຍ່າເພິ່ນກໍກິນບໍ່ຄ່ອຍໄດ້ເດ້. ແລ້ວກໍຢາກກິນເຜັດຢູ່ ແຕ່ວ່າເພິ່ນກິນບໍ່ໄດ້ ແລ້ວກໍຕ້ອງບໍ່ໄດ້ໃສ່ເຜັດ. ແມ່ເຖົ້າກຳລັງເຮັດຫຍັງນະ? ກິນເຂົ້າ. ກິນເຂົ້ານະ? ໂດຍ. ເພາະເຮົາຈະແບ່ງໂຕໜຶ່ງຈີ່ໃຫ້ແມ່ເຖົ້າກິນ ເພາະວ່າເຮົາລາວຕົ້ມແລ້ວເຮົາຈະໃສ່ຜັກຫອມອັນນີ້ຫຼາຍຢ່າງ ແລ້ວແມ່ເຖົ້າກິນບໍ່ໄດ້. ໂດຍ. ແມ່ຍ່າ. ແມ່ຍ່າ. ທ້າວດອນ ອັນນີ້ນະແມ່ນບໍ່? ທ້າວຂາວນະ. ນີ້ນະ ເອີ ຊື້ມາ ແມ່ ທ້າວຂາວ. ເຂົາດັງໄຟຢູ່ນອກເນາະ. ແມ່ນ ຜິງໄຟ ໜາວແຮງ ພີ່ນ້ອງເອີຍ. ປີນີ້ຄືວ່າໜາວ ໜາວແຮງເດ້ ຢູ່ນີ້ນະ. ໜາວ ຄືວ່າໜາວກວ່າແຕ່ລະປີເລີຍ. ແມ່ນ. ຍັງບໍ່ຮອດເດືອນ 1 ເດືອນ 2 ເທື່ອ. ໂດຍ ເດືອນ 1 ເດືອນ 2 ນີ້ຈຶ່ງໜາວ ໜາວແທ້ໆແຫຼະ. ນ້ຳຈົນກ້າມແຂງນີ້. ເອົານີ້ເນາະມາປໍ. ແມ່ເຖົ້າວ່າຫຍັງ? ໃຫ້ເຮັດຕອນໜ້ອຍ ໆ. ໃຫ້ເຮັດຕອນໜ້ອຍ ໆ. ໂດຍ ປີ້ງຕົວນີ້. ແມ່ນ້ອງລາເປັນຄົນໄປຄືອ້າຍແມ່ນບໍ່? ໂດຍ ແມ່ນ. ແລ້ວລາວເວົ້າໄດ້ບໍ່? ບໍ່ຈື່ແລ້ວ. ບໍ່ຈື່ເນາະ ເພາະວ່າ ໂດຍ ເຂົາອັນເອົາແມ່ນ້ອງລາລ້ຽງແຕ່ນ້ອຍແມ່ນບໍ່? ແມ່ນ. ຄົນມົ້ງເນາະ ແລ້ວກະ ແມ່ນ. ກໍເລີຍເວົ້າແຕ່ພາສາມົ້ງເນາະ. ໂດຍ. ມື້ນັ້ນອ້າຍຖາມວ່າເປັນຫຍັງເກາະ ກິນເຂົ້າຫັ້ນນະ ແຕ່ເປັນພາສາອ້າຍວ່າປອງຊາ ລາວກໍຍັງງົງຢູ່. ແມ່ນ ແມ່ນີ້ຈື່ບໍ່ໄດ້ດອກ. ລະວັງມັນກ້າງມັນເດ້. ອັນນີ້ຈີ່ໃຫ້ແມ່ຍ່າ. ບໍ່ ຢ້ານ ອ້າຍວ່າຢ້ານ ໂດຍ ກ້າງມັນຊິປັກມື. ໂດຍ. ເດີ ບໍ່ນຶກກໍຊິກິນເຂົ້ານຳນ້ອງຫຼ້າກ່ອນແຫຼະ. ກິນໄດ້ ກິນກັບບ້ານ ຫຼືວ່າບາງທີບໍ່ທັນໄດ້ນອນເຮືອນນ້ອງຫຼ້າແທ້. ນອນໄດ້ ຢ້ານອ້າຍນຶກບໍ່ຢາກນອນ. ໃຫ້ນອນຢູ່ນອກພຸ້ນ ນ້ອງຫຼ້າບໍ່ໃຫ້ນອນເຮືອນ. ບໍ່ ນອນໃນເຮືອນນີ້ແຫຼະນະ ມັນໜາວ. ນອນຖຽງນາບໍ່? ເອົາເຫຼົ້າເອົາເບຍໄປກິນຢູ່ຖຽງນາພຸ້ນ. ເປັນຫຍັງນະ? ລ້າງ. ລ້າງ. ຢູ່ທາງນອກນີ້ ຄວາມຈິງແລ້ວມືດແລ້ວ ທາງພຸ້ນນະ. ແມ່ນ. ນີ້ມືດນີ້ ຢູ່ໃນກ້ອງຄືວ່າແຈ້ງຊື່ໆ ຄວາມຈິງລະມືດແລ້ວ. ເອົານ້ຳອອກກ່ອນ. ນ້ອງຫຼ້າເປັນຄົນຂະຫຍັນໝັ່ນພີ່ນ້ອງ. ແມ່ເຖົ້າກິນຫຍັງ? ແມ່ເຖົ້າກິນເຂົ້າກັບຫຍັງ? ກິນຊີ້ນ ຊີ້ນຫຍັງ? ຊີ້ນໝູບໍ່? ປ້າດ ແມ່ເຖົ້າກໍ ລາວກໍຫຍ້ຳໄດ້ຫວາ? ມີແຂ້ວອັນທາງອັນນີ້ຫວາ? ຫັ້ນນະ ກໍຫຍ້ຳໆ ກືຊື່ຕິ ຍັງບໍ່ມີແຂ້ວແລ້ວລະ ນະ. ເກັ່ງແທ້ເນາະ ກິນຊີ້ນແຫ້ງກໍເກັ່ງ ແມ່ເຖົ້າເກັ່ງເນາະ. ເກັ່ງເລີຍ ບໍ່ຕາຍດອກ. ໂອ້ ແມ່ເຖົ້າ ແມ່ເຖົ້າກິນເຂົ້າເກັ່ງບໍ່ຕາຍດອກ. ໂອ້ ແມ່ເຖົ້າແຂງແຮງແລ້ວ 100 ປີແລ້ວ. ກິນບໍ່ຕາຍດອກ ແຕ່ວ່າລົງມາຫຼາຍເທື່ອ ມັນຊິມາເຈິກ ມີເຂົ້າໄປປະຕິກິນເຍອະ. ແມ່ເຖົ້າເກັ່ງທີ່ສຸດເລີຍ. ມີສ່ວນນ້ອຍແຫຼະທີ່ອາຍຸຫຼາຍສ່ຳແມ່ເຖົ້າເນາະ. ໂດຍ ແມ່ນ. ກິນແລ້ວເອົາລູກໄວ້ນີ້. ໂດຍ. ໃຫ້ມັນເດືອດກ່ອນບໍ? ໂດຍ. ຍັງບໍ່ເດືອດເທື່ອເນາະ. ໂດຍ. ແມ່ເຖົ້າກໍກິນເຂົ້າແຊບເນາະ. ແມ່ນ. ກິນເຂົ້າແຊບນີ້ດີແລ້ວ ສຸຂະພາບດີ. ບໍ່ກິນເຂົ້ານີ້ມັກເຈັບເລັກເຈັບນ້ອຍເດ້ ເຈັບກະເພາະ. ແມ່ນ. ປາໂທ້ ໄຟລຸກດີແທ້ ນ້ອງຫຼ້າບໍ່ຢ້ານ ໃສ່ລົວ ບໍ່ແມ່ນຟືນອັນນີ້ ເອີ້ນລົວແລ້ວເດ້. ລົວເຫລອ? ລົວ ລົວ ມັນເປັນໄມ້ແບບນີ້ ຟືນເປັນໄມ້ຈິງໆ. ລົວໃຫ້ມັນຟົດໄວ. ແມ່ນ ໃສ່ລົວ ລົວມັນລຸກໄວ ແຕ່ມັນດັບໄວ ມັນມອດໄວ. ແມ່ນ. ລຸກມາຜູ້ດຽວ ລຸກມາຜູ້ດຽວ. ເອີ ເມຍມາ ເມຍມານຳ. ເມຍບໍ່ມານຳ ແມ່ເຖົ້າຖາມວ່າ ມາຜູ້ດຽວ. ເອີ ອີງຢູ່ນີ້ເປັນຫຍັງນີ້ ນ້ອງຫຼ້າ? ຫື? ອ້າຍອີງຢູ່ນີ້ບໍ່ເປັນຫຍັງຕິ? ບໍ່ ອ້າຍເຮັດຈັ່ງນີ້ຕິດອັນນີ້ນະ ເຂົາວ່າມັນຫຍັງເກາະ ເວລານອນນະ ບໍ່ຕ້ອງນອນຕິດອັນເສົາອັນເຄິ່ງກາງນີ້ແມ່ນບໍ່? ເອີ ໂດຍ. ເພາະວ່າເວລາມີຄົນເສຍຊີວິດແລ້ວ ເຂົາຈະເອົາໂລງສົບອັນ ແມ່ນ ມາຕິດກັບເສົານີ້ແມ່ນບໍ່? ແມ່ນ. ມື້ນີ້ນ້ອງຫຼ້າເຮັດເມນູແຊບໆເນາະ ແກງປານິນ ແຊບເຖິງໃຈວ່າຊັ້ນ ເປັນວ່າໄດ້ກິນເທື່ອ ບໍ່ໄດ້ກິນເທື່ອ ຍັງບໍ່ແຊບ ບໍ່ໄດ້ຊີມເບິ່ງວ່າເປັນຈັ່ງໃດ. ເອີ ແມ່ເຖົ້າກິນເຂົ້າກໍແຊບຢູ່ເນາະ. ແຊບ ແຊບ ອໍ ໂອ້ ກິນຫຼາຍໆໂລດ ມັນຊິຫາກຄ່ອຍມີແຮງດອກ. ນ້ອງຫຼ້າຊິເອົາຫຍັງໃສ່ລົງໄປນະ? ນ້ອງຫຼ້າ ຖ້າແມ່ກໍເອົາເກືອໃສ່ເລີຍບໍ່? ເຮຍ ເຮຍ ແບບມ່ວນຊື່ນແຮງພີ່ນ້ອງເນາະ. ມີພີ່ນ້ອງ ມີລູກມີຫຼານຫຼິ້ນ ໄດ້ຍິນສຽງ. ຫຍອກກັນມ່ວນຊື່ນ. ຢູ່ເຮືອນບ້ານນ້ອງຫຼ້ານີ້ບໍ່ເຫງົາເນາະ. ແມ່ນ. ມີຫຼານມີເຫຼັ້ນຫຼາຍ ມີຫຼານມີນ້ອງຫຼາຍ. ສຽງວັດໆນີ້. ແຕ່ຕອນເດິກມາລະມິດຈີ່ເນາະ. ແມ່ນ. ນອນເອົາ. ຄືວ່າເຄີຍຖາມນ້ອງຫຼ້າແລ້ວບໍ່? ຖາມຫຍັງ? ນ້ອງຫຼ້າຈົບ ມ.7 ແລ້ວຊິໄປຮຽນສາຍຈີນນະ. ກໍວ່າໄປຊື່ໆແຫຼະ ແຕ່ເບິ່ງຊົງແລ້ວຈະບໍ່ໄດ້ໄປເລີຍ. ຂະໜາດ ບໍ່ມີທຶນຈະໄປຮຽນເດ້. ຂະໜາດນ້ອງໄປເອງກໍຍັງບໍ່ໄຫວເນາະ. ແມ່ນ ເບິ່ງຊົງແລ້ວບໍ່ໄດ້ໄປ ກໍມີແຕ່ໄປເຮັດວຽກຫັ້ນແຫຼະ. ເຮັດວຽກເນາະ. ໂດຍ. ໄປນຳອ້າຍບໍ່? ວຽກຫຍັງ? ໄປຫາເງິນຢູ່ໄທ. ໄປ ວຽກຫຍັງກໍໄດ້ໃຫ້ໄດ້ເງິນ. ຖ້າແມ່ນນ້ອງຫຼ້າໄປນີ້ ຂ້ອຍຊິເອົາເງິນເດືອນໃຫ້ຫຼາຍເລີຍ ຊາວລາວນະ. ໄປເຮັດນຳ FC ເລີຍ. ໂດຍ. ນ້ອງຫຼ້າໄປນີ້ບໍ່ຕ່ຳກວ່າ 10 ລ້ານນີ້ແຫຼະ ຕໍ່ເດືອນໜຶ່ງ. ແທ້ບໍ່ເນາະ? ແທ້. ເອົ້າ ຂັ້ນຕ່ຳກໍຍັງຫຼັກໝື່ນແລ້ວເດ້. ຖ້າແມ່ນນ້ອງຫຼ້າໄປນີ້ ຜູ້ສາວໄປນີ້ແຮງ ຫົວໜ້າໃຫ້ຫຼາຍ. ມີຄົນດຸໝັ່ນຂະຫຍັນແບບນີ້ນະ. ເອົາໄປເຈຍ ເອົາຊິ ເອົາໄປມ້ຽນ ເອົາໄປມ້ຽນ. ໂດຍ. ຫຍອກນ້ອງຫຼ້າຊື່ພີ່ນ້ອງເນາະ ເຮົາຊິກັບແລ້ວແຫຼະເນາະ. ນ້ອງຫຼ້າ ໂຕນີ້ໄປລ້າງກ່ອນ ໄປລ້າງ ໄປລ້າງໃສ? ລ້າງຂ້າງນອກ. ນ້ອງຫຼ້າໄປລ້າງຄຽງພີ່ນ້ອງເນາະ. ນ້ອງຫຼ້າໄປດົນແທ້ ນຳຫານ້ອງຫຼ້າ ນ້ອງຫຼ້າໄປໃສກໍຊິນຳໄປເລີຍ. ອ້າຍກັບກ່ອນເດີ. ໂດຍ. ເງິນເນັດຍັງຫຼາຍບໍ່? ເອົາ ເຕີມໃຫ້ສອງບັດ. ໂດຍ. ເຕີມບັດໃຫ້ນ້ອງຫຼ້າກ່ອນ ເພື່ອເຮົາໄດ້ແຊັດຫານ້ອງຫຼ້າໄດ້ຫັ້ນເນາະ. ຂອບໃຈເດີ. ໂດຍ. ມື້ໜ້າກ່ອນ ຖືກເລກກ່ອນ ຊິເຕີມໃຫ້ຫຼາຍກວ່ານັ້ນວ່າຊັ້ນ. ແລ້ວນ້ອງຫຼ້າກັບກ່ອນ. ໂດຍ. ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ແລ້ວກໍນ້ອງຫຼ້າ ແລ້ວກໍແມ່ເຖົ້າເດີ. ບາຍບາຍ ກັບກ່ອນເດີ ແມ່ເຖົ້າເດີ. ກັບກ່ອນ ບາຍບາຍ. ກຳລັງກິນເຂົ້າຢູ່ພີ່ນ້ອງເນາະ. ໂອເຄ ນ້ອງຫຼ້າກັບກ່ອນ. ໂດຍ. ບາຍບາຍ. ເອົາ ເຈີກັນ EP ຕໍ່ໄປພີ່ນ້ອງ. ບາຍ.